ໃນວັນທີ່ຄຣິສຕຽໂນ ໂຣນັລໂດ ປະສົບຜົນສຳເລັດ, ແຕ່ເປັນມື້ດຽວກັນກັບທີ່ຄຣິສຕຽໂນ ໂຣນັລໂດ ເສຍໃຈຫຼາຍທີ່ສຸດໃນຊີວິດ, ທີ່ພໍ່ຄຣິສຕຽໂນ ໂຣນັລໂດ ບໍ່ໄດ້ຢູ່ເບິ່ງຄວາມສຳເລັດ. ຕອນຄຣິສຕຽໂນ ໂຣນັລໂດ ຍັງເປັນເດັກນ້ອຍ, ໂຣນັລໂດ ເຄີຍໄດ້ໄປຂໍກິນອາຫານເຫຼືອຈາກຮ້ານແມັກໂດນັລ, ຮ້ານອາຫານທີ່ໄກຈາກເຮືອນໂຣນັລໂດ, ຂໍກິນອາຫານເຫຼືອຂອງລູກຄ້າທີ່ກິນບໍ່ໝົດໃນແຕ່ລະມື້. ໂຣນັລໂດ ເກີດໃນວັນທີ 5 ກຸມພາ ປີ 1985 ເກີດທີ່ເກາະມາເດລາ, ເຂດປົກຄອງຕົນເອງຂອງປະເທດໂປຣຕຸເກດ. ໂຣນັລໂດ ເກີດໃນຄອບຄົວທີ່ບໍ່ໄດ້ລ່ຳລວຍ. ພໍ່ຂອງຄຣິສຕຽໂນ ໂຣນັລໂດ ປະກອບອາຊີບເປັນຄົນສວນ ແລະ ຕິດເຫຼົ້າຢ່າງໜັກຈົນເກີດເປັນໂລກພິດສຸລາ. ຄອບຄົວຂອງຄຣິສຕຽໂນ ໂຣນັລໂດ ອາໄສຢູ່ໃນບ້ານຫຼັງນ້ອຍໆທີ່ເມືອງຟຸງຊານ, ຊຶ່ງເປັນເຂດທີ່ມີປະຊາກອນຍາກຈົນທີ່ອາໄສຢູ່ຫຼາຍທີ່ສຸດໃນເຂດນັ້ນ. ໂຣນັລໂດ ໄດ້ເລີ່ມຫຼິ້ນກິລາຟຸດບອນ ທີ່ພວກເຂົາມັກຫຼິ້ນຕາມທ້ອງຖະໜົນ ແລະ ຕາມແຄມທາງ. ໂຣນັລໂດ ເກືອບບໍ່ໄດ້ເກີດມາເບິ່ງໂລກໃບນີ້, ເນື່ອງຈາກແມ່ຂອງລາວມີຄວາມຄິດທີ່ຈະເອົາໂຣນັລໂດອອກຕອນທີ່ແມ່ຂອງລາວຖືພາ, ເພາະວ່າຄອບຄົວຂອງຄຣິສຕຽໂນ ໂຣນັລໂດ ມີຄອບຄົວແລ້ວສີ່ຫາຫ້າຄົນ, ແຕ່ແມ່ຂອງລາວມີຄວາມຄິດທີ່ແບບວ່າບໍ່ຕ້ອງການພາລະເພີ່ມ. ແຕ່ແລ້ວແມ່ຂອງລາວໄດ້ຕັດສິນໃຈຍອມລຳບາກເພື່ອເກີດຄຣິສຕຽໂນ ໂຣນັລໂດ ມາອີກຄົນ. ແລະ ໃນການຕັດສິນໃຈຄັ້ງນີ້, ແມ່ຂອງຄຣິສຕຽໂນ ໂຣນັລໂດ ເປັນການຕັດສິນໃຈທີ່ດີທີ່ສຸດໃນຊີວິດ. ແລະ ໄດ້ມີນັກຂ່າວເຄີຍຖາມໂຣນັລໂດກ່ຽວກັບເລື່ອງນີ້, ແຕ່ໂຣນັລໂດກໍບໍ່ໄດ້ຊັງແມ່ຂອງລາວ. ເມື່ອອາຍຸ 6 ປີ, ຄຣິສຕຽໂນ ໂຣນັລໂດ ໄດ້ຫຼິ້ນກິລາບານເຕະແບບຈິງຈັງກັບທີມຊຸດໃຫຍ່ຂອງທີມອັງດູລີຢາ ໂດຍການຊັກຊວນຂອງຍາດພີ່ນ້ອງ. ພໍມາເຖິງປີ 1995 ຄຣິສຕຽໂນ ໂຣນັລໂດ ໄດ້ຍ້າຍມາຢູ່ກັບທີມນາຊີຢູນາວ ໂດຍມີການຈ່າຍຄ່າຕົວເປັນລູກໝາກບານ ແລະ ເສື້ອກິລາ. ຫຼັງຈາກຊ່ວຍພາທີມອອງຊີຢູນາວຄວ້າແຊ້ມໃນລະດັບເຍົາວະຊົນແລ້ວ, ຄຣິສຕຽໂນ ໂຣນັລໂດ ກໍໄດ້ອາຍຸປະມານ 12 ປີ ກໍໄດ້ຮັບຄວາມສົນໃຈຈາກສະໂມສອນໃຫຍ່ໆຂອງໂປຣຕຸເກດ. ແຕ່ສຸດທ້າຍແລ້ວ, ຄຣິສຕຽໂນ ໂຣນັລໂດ ເລືອກທີ່ຈະຢູ່ກັບສະໂມສອນສະປອດຕິງ ລິສບອນ, ທີມທີ່ມັກທີ່ສຸດຂອງໂຕເອງໃນຕອນນັ້ນ. ທຸກເທື່ອທີ່ຄຣິສຕຽໂນ ໂຣນັລໂດ ຊ້ອມບານກັບໝູ່ຮ່ວມທີມ, ໂຣນັລໂດ ມັກຈະເວົ້າຢ່າງໝັ້ນໃຈໃຫ້ໝູ່ຟັງວ່າ, ສັກວັນໜຶ່ງຂ້ອຍຈະເປັນນັກກິລາບານເຕະທີ່ດີທີ່ສຸດໃນໂລກ ແລະ ຄົນທົ່ວໂລກຕ້ອງຮູ້ຈັກຂ້ອຍ ແລະ ຂ້ອຍຈະຍິ່ງໃຫຍ່ທີ່ສຸດໃນໂລກໃບນີ້ໃນວົງການຟຸດບອນ. ຕອນທີ່ຄຣິສຕຽໂນ ໂຣນັລໂດ ເວົ້າ, ຕອນນັ້ນລາວກໍຍັງເປັນເດັກນ້ອຍແດ່. ໝູ່ຂອງລາວໄດ້ຍິນກໍຕ່າງພາກັນຫົວຂວັນຂອງຄຣິສຕຽໂນ ໂຣນັລໂດ. ນັບຕັ້ງແຕ່ນັ້ນມາ, ຄຣິສຕຽໂນ ໂຣນັລໂດ ກໍໝັ່ນຝຶກຊ້ອມຫຼໍ່ຫຼອມໂຕເອງຢ່າງໜັກ, ນັບຕັ້ງແຕ່ນັ້ນມາເພື່ອພິສູດໃຫ້ໝູ່ຮ່ວມທີມ ແລະ ໂຄດໄດ້ເຫັນວ່າການທີ່ຂ້ອຍເວົ້ານັ້ນມັນບໍ່ແມ່ນຄວາມເວົ້າທີ່ຂີ້ຕົວະ. ໃນເມື່ອຂ້ອຍເວົ້າອອກໄປແລ້ວ, ຂ້ອຍຕ້ອງເຮັດໃຫ້ໄດ້, ເພາະວ່າຂ້ອຍຄືຄຣິສຕຽໂນ ໂຣນັລໂດ. ນິໄສສ່ວນໂຕຂອງຄຣິສຕຽໂນ ໂຣນັລໂດ ແມ່ນມີອາລົມຮ້ອນ ແລະ ຄຣິສຕຽໂນ ໂຣນັລໂດ ນີ້ແມ່ນເຄີຍຖືກອາຈານໄລ່ອອກຈາກໂຮງຮຽນ ຕອນທີ່ໂຣນັລໂດໄດ້ອາຍຸ 14 ປີ. ສາເຫດທີ່ຄຣິສຕຽໂນ ໂຣນັລໂດ ຖືກໄລ່ອອກຈາກໂຮງຮຽນ ກໍຍ້ອນວ່າໂຣນັລໂດນີ້ຈັບຕັ່ງຟາດໃສ່ອາຈານ. ເຫດຜົນທີ່ໂຣນັລໂດເຮັດແນວນັ້ນກໍຍ້ອນວ່າອາຈານຜູ້ນີ້ນີ້ມັກໃຊ້ຄຳເວົ້າທີ່ດຸໝິ່ນປະໝາດໂຣນັລໂດຕະຫຼອດ, ເຮັດໃຫ້ໂຣນັລໂດນີ້ບໍ່ມັກ ແລະ ຫງຸດຫງິດ. ແລະ ໂຣນັລໂດກໍເກືອບຈະບໍ່ໄດ້ເປັນນັກກິລາຟຸດບອນມືອາຊີບ ເນື່ອງຈາກການກວດພົບພາວະຫົວໃຈເຕັ້ນໄວ ເມື່ອອາຍຸ 15 ປີ, ແຕ່ໄດ້ຮັບການຮັກສາໂດຍວິທີຜ່າຕັດໂດຍການຍິງເລເຊີ ແລະ ກັບມາຫຼິ້ນກິລາຟຸດບອນຕາມປົກກະຕິໄດ້. ໃນຊ່ວງທີ່ໂຣນັລໂດໄດ້ອາຍຸ 8 ປີ, ໂຣນັລໂດໄດ້ຫຼິ້ນກັບສະໂມສອນຟຸດບອນອັງດູລີຢາ, ຊຶ່ງພໍ່ຂອງລາວເປັນຜູ້ຈັດການທີມຂອງສະໂມສອນແຫ່ງນີ້. ໃນປີ 1995 ໂຣນັລໂດໄດ້ເຮັດສັນຍາກັບສະໂມສອນຟຸດບອນທ້ອງຖິ່ນ, ນັ້ນກໍຄືສະໂມສອນນາຊີຢູນັນ ແລະ ໄດ້ຫຼິ້ນກັບສະໂມສອນນີ້ເປັນເວລາ 5 ປີ ແລະ ໄດ້ຍ້າຍມາຢູ່ກັບສະປອດຕິງ ລິສບອນ ລີກອັນດັບໜຶ່ງຂອງໂປຣຕຸເກດ ປີ 1997 ແລະ ໄດ້ຮັບຄວາມສຳເລັດໃນການຫຼິ້ນຟຸດບອນລະດັບເຍົາວະຊົນໃນລະດັບປະເທດຂອງໂຕເອງ. ຄຣິສຕຽໂນ ໂຣນັລໂດ ໄດ້ອາຍຸ 17 ປີ ໄດ້ຍ້າຍມາຫຼິ້ນກັບສະປອດຕິງ ລິສບອນ ໃນລະດູການນັ້ນ. ເນື່ອງຈາກໃນຊ່ວງນັ້ນ ສະໂມສອນຟຸດບອນຊື່ດັງໃນໂປຣຕຸເກດໄດ້ເຫັນຄວາມສາມາດຂອງຄຣິສຕຽໂນ ໂຣນັລໂດ ໃນຫຼາຍໆດ້ານ, ຈຶ່ງເລືອກໃຫ້ເຂົາມາຢູ່ກັບສະປອດຕິງ ລິສບອນ ໂດຍຄຣິສຕຽໂນ ໂຣນັລໂດ ລົງຫຼິ້ນເປັນຕຳແໜ່ງກອງໜ້າ. ໂຣນັລໂດໄດ້ໂຊທັກສະການຕໍ່ບານໄດ້ຢ່າງສຸດຍອດ, ບໍ່ວ່າຈະເປັນການຫຼົບຫຼີກຄູ່ຕໍ່ສູ້, ການຍາດເອົາບານ ແລະ ການຍິງປະຕູຢ່າງໜັກແໜ້ນ, ເຮັດໃຫ້ຄຣິສຕຽໂນ ໂຣນັລໂດ ໃນຊ່ວງນັ້ນແມ່ນດັງໄປທົ່ວທະວີບຢູໂຣບ. ແລະ ຕໍ່ມາກ່ອນຄຣິສຕຽໂນ ໂຣນັລໂດ ຈະຍ້າຍໄປແມນເຊສເຕີ ຢູໄນເຕັດ, ສະໂມສອນສະປອດຕິງ ລິສບອນ ໄດ້ຍົກຍ້ອງຄຣິສຕຽໂນ ໂຣນັລໂດ ໃນຖານະນັກເຕະດາວລຸ້ງທີ່ດີທີ່ສຸດໃນຕອນນັ້ນຂອງສະໂມສອນ, ໂດຍນຳເສື້ອ ແລະ ຂອງທີ່ລະລຶກຂອງຄຣິສຕຽໂນ ໂຣນັລໂດ ມາຈັດວາງສະແດງໃນພິພິທະພັນຂອງສະໂມສອນສະປອດຕິງ ລິສບອນ. ນັບແຕ່ປີ 2003 ຫາ 2009 ຄຣິສຕຽໂນ ໂຣນັລໂດ ໄດ້ຕັດສິນໃຈມາຢູ່ກັບແມນເຊສເຕີ ຢູໄນເຕັດ ຈາກບ້ານເກີດມາ, ຈາກການຊັກຊວນຂອງເຊີ ອາເລັກ. ເຊີ ອາເລັກ ເຟີກູສັນ ໄດ້ເວົ້າຕໍ່ໜ້າຄຣິສຕຽໂນ ໂຣນັລໂດ ວ່າ, ຂ້ອຍບໍ່ກາຣັນຕີວ່າເຈົ້າຈະໄດ້ລົງທຸກນັດ, ແຕ່ຂ້ອຍຈະດູແລເຈົ້າໃຫ້ດີທີ່ສຸດ. ຫຼັງຈາກຄຣິສຕຽໂນ ໂຣນັລໂດ ໄດ້ຍ້າຍມາຢູ່ກັບແມນເຊສເຕີ ຢູໄນເຕັດ, ໂຣນັລໂດກໍໄດ້ຮັບຂ່າວຮ້າຍ, ນັ້ນກໍຄືພໍ່ຂອງຄຣິສຕຽໂນ ໂຣນັລໂດ ເສຍຊີວິດໃນປີ 2005 ດ້ວຍໄວ 52 ປີ. ຫຼັງຈາກນັ້ນ ຄຣິສຕຽໂນ ໂຣນັລໂດ ກໍໄດ້ບອກກັບເຊີ ອາເລັກວ່າ ຂ້ອຍຢາກໄປຢາມພໍ່ຂອງຂ້ອຍ. ເຊີ ອາເລັກ ເຟີກູສັນ ກໍໄດ້ຕອບຄຣິສຕຽໂນ ໂຣນັລໂດ ວ່າ ເຈົ້າຟັງໃຫ້ດີໆ ຄຣິສຕຽໂນ, ນີ້ຄືຊີວິດຂອງເຈົ້າ. ເຈົ້າຈະໄປຫາພໍ່, ຫາຄອບຄົວຂອງເຈົ້າ, 5 ຫາ 6 ມື້, 1 ເດືອນ, 1 ປີກໍບໍ່ເປັນຫຍັງ. ເຈົ້າແລ້ວວຽກສ່ວນຕົວຂອງເຈົ້າມື້ໃດ ແລ້ວກັບມາຫາຂ້ອຍ, ຂ້ອຍຕ້ອນຮັບເຈົ້າສະເໝີ. ຫຼັງຈາກທີ່ຄຣິສຕຽໂນ ໂຣນັລໂດ ໄດ້ຍິນຄຳເວົ້າອອກຈາກປາກຂອງເຊີ ອາເລັກ ໃນຕອນນັ້ນ, ຄຣິສຕຽໂນ ໂຣນັລໂດ ກໍຮູ້ໄດ້ເລີຍວ່າເຊີ ອາເລັກ ບໍ່ເປັນພຽງແຕ່ຜູ້ຈັດການທີມ, ແຕ່ລາວຄືພໍ່ຜູ້ທີສອງຂອງລາວ. ຫຼັງຈາກນັ້ນ, ໃນຊ່ວງ 2003 ຫາ 2009 ຄຣິສຕຽໂນ ໂຣນັລໂດ ກໍປະສົບຜົນສຳເລັດກັບແມນເຊສເຕີ ຢູໄນເຕັດ ເປັນຈຳນວນຫຼາຍ, ບໍ່ວ່າຈະໄດ້ແຊ້ມລີກ, ແຊ້ມພຣີເມຍລີກອັງກິດ, ແຊ້ມຢູຟາແຊມປຽນສ໌ລີກ, ແຊ້ມ FA ຄັບ ແລະ ແຊ້ມອື່ນໆອີກຫຼາຍໆລາຍການ. ແລະ ຕໍ່ມາປີ 2009 ຫາປີ 2018 ຄຣິສຕຽໂນ ໂຣນັລໂດ ໄດ້ຍ້າຍມາຫຼິ້ນໃຫ້ກັບ ຣຽວມາດຣິດ ໃນລາລີກາສະເປນ ດ້ວຍຄ່າຕົວ 80 ລ້ານປອນ. ການທີ່ຍ້າຍມານີ້ ຄຣິສຕຽໂນ ໂຣນັລໂດ ກໍໄດ້ເອົາແມ່ຂອງລາວມານຳ ແລະ ມີນັກຂ່າວຫຼາຍສື່ມັກຖາມວ່າ ຄຣິສຕຽໂນ ເປັນຫຍັງເວລາໄປໃສກໍມັກເອົາແມ່ໄປນຳ? ຄຣິສຕຽໂນ ໂຣນັລໂດ ກໍໄດ້ຕອບນັກຂ່າວໄປແບບບໍ່ໄດ້ລັງເລວ່າ ການທີ່ຂ້ອຍມີມື້ນີ້ ກໍຍ້ອນວ່າຂ້ອຍມີແມ່ຂອງຂ້ອຍ. ເກີບເຕະບານຄູ່ທຳອິດ ກໍແມ່ນແມ່ຂອງຂ້ອຍຊື້ໃຫ້. ການທີ່ແມ່ຂອງຂ້ອຍຈະຊື້ເກີບເຕະບານໃຫ້ຂ້ອຍໄດ້ໜຶ່ງຄູ່ນັ້ນ, ແມ່ຂອງຂ້ອຍຕ້ອງຍອມກິນເຂົ້າມື້ລະໜຶ່ງເທື່ອ ເປັນເວລາ 1 ເດືອນ ເພື່ອແລກກັບການຊື້ເກີບເຕະບານໃຫ້ຂ້ອຍ. ດັ່ງນັ້ນ, ຊ່ວງທີ່ຂ້ອຍມີຊີວິດຢູ່ ແມ່ນຂ້ອຍໄປໃສ ແມ່ຂອງຂ້ອຍຈະຕ້ອງໄປນຳ. ຕໍ່ມາປີ 2018 ຫາປີ 2021 ຄຣິສຕຽໂນ ໂຣນັລໂດ ໄດ້ຍ້າຍມາຫຼິ້ນໃຫ້ກັບຢູເວນຕຸສ ດ້ວຍຄ່າຕົວ 112 ລ້ານປອນ ແລະ ໂຣນັລໂດກໍໄດ້ປະສົບຜົນສຳເລັດກັບສະໂມສອນດັ່ງກ່າວ. ແລະ ໃນປີ 2021-2022 ຄຣິສຕຽໂນ ໂຣນັລໂດ ກໍໄດ້ມາຫຼິ້ນໃຫ້ກັບແມນເຊສເຕີ ຢູໄນເຕັດ ແລະ ປີ 2023 ສະໂມສອນອານາເຊີ ໃນລີກຂອງຊາອຸດີອາຣາເບຍ ໄດ້ບັນລຸຂໍ້ຕົກລົງເຊັນສັນຍາກັບຄຣິສຕຽໂນ ໂຣນັລໂດ ແລະ ນັບແຕ່ປີ 2023 ຈົນຮອດປັດຈຸບັນນີ້ ຄຣິສຕຽໂນ ໂຣນັລໂດ ແມ່ນຍັງເປັນນັກເຕະບານຂອງສະໂມສອນອານາເຊີ ໃນລີກຂອງຊາອຸດີອາຣາເບຍ ດ້ວຍຄ່າຕົວ 200 ລ້ານປອນຕໍ່ປີ.